ຄືມືດແທ້ ບໍ່ໄຕ້ໃນໄຟນີ້? ບໍ່ມີໄຟ. ຮະ? ບໍ່ມີໄຟ. ບໍ່ມີໄຟ. ໂດຍ. ໂອ້ຍເນາະ ງຸມທ້າວໄດ໋ນີ້ເນາະ. ກິນເຂົ້າກິນນ້ຳກໍຕ້ອງກິນແຕ່ເວັນເດ້ນີ້. ໂດຍ. ດີໃຈຢູ່ບໍ່? ດີໃຈຢູ່ບໍ່ໄດ້ເສື້ອນີ້? ຮະ? ບໍ່. ບໍ່ດີໃຈ. ເອົ້າ ມາຊ່າງວ່າແນວນີ້ແທ້ນີ້. ຟ້າຝົນກໍ ໂອ້ຍ ພີ່ນ້ອງເອີຍເນາະ ຕົກແທ້ຕົກດີ ເອົາຕັ້ງແຕ່ເຊົ້າ ລອບເຊົ້າ ລອບທ່ຽງ ລອບແລງກໍຫາກະຢຸດກະຢ່ອນ. ເອົາ ກໍປົກກະຕິແຫຼະພີ່ນ້ອງເນາະ ຊ່ວງໜ້າຝົນໃດ໋. ເອົາເນາະ ມີແຕ່ວ່າເຮົາກໍຄືເກົ່າພີ່ນ້ອງເອີຍເນາະ ມື້ນີ້ກໍເດີນທາງບຸກເຂົ້າມາບ້ານ ຮູລົວໃນເນາະ ເຂດເກົ່າ ກໍບໍ່ແມ່ນເກົ່າດອກພີ່ນ້ອງ ແຕ່ວ່າຊ່ວງນີ້ເຮົາກໍບໍ່ໄດ້ຄ່ອຍເຂົ້າມາຫາທາງນ້ອງເພິ່ນເນາະ. ເປັນເຂດຂອງທາງນ້ອງກັນ ຢູ່ບ້ານຮູລົວໃນເດີພີ່ນ້ອງເດີເນາະ ມາຢ້ຽມມາຢາມທາງນ້ອງເພິ່ນ ແລ້ວກະທາງບໍ່ຊຽງນີ້ມີເສື້ອຜ້າຈຳນວນໜຶ່ງກ່ອງເນາະ ເພາະວ່າທາງນ້ອງເພິ່ນນີ້ຂາດເສື້ອຜ້າໜ້າແພບໍ່ມີໃສ່. ທີ່ຜ່ານມາກໍມີແຕ່ທາງບ່າວຫວຽດເນາະ ທາງຫວຽດນາມພີ່ນ້ອງເອີຍ ເພິ່ນມາຂາຍເຄື່ອງຂາຍຂອງ ກໍຂໍນຳຫວຽດພໍໄດ້ໃສ່. ມື້ນີ້ກໍໄດ້ເສື້ອຜ້າໜ້າແພຈາກທາງແມ່ໃຈດີຈາກຝັ່ງໄທພີ່ນ້ອງເນາະ ເພິ່ນຝາກມາຈຳນວນສອງກ່ອງ ແຕ່ວ່າກ່ອງແລກນະ ບໍ່ຊຽງໃຫ້ທາງນ້ອງເມ ແລະ ນ້ອງມາຍກັບທາງນ້ອງທາຍພີ່ນ້ອງເອີຍເນາະ. ມື້ນີ້ກໍເປັນໄດ້ກ່ອງໜຶ່ງກໍມາໃຫ້ທາງນ້ອງກັນກ່ອນມື້ນີ້ພີ່ນ້ອງເນາະ. ເອົາ ດຽວລົງໄປຂ້າງລ່າງກ່ອນພີ່ນ້ອງເອີຍ ອອກຂ້າງນອກກ່ອນເນາະ. ເນາະ ມາຮອດຈອດເຖິງຢູ່ໜ້າບ້ານເຮືອນຊານຂອງທາງນ້ອງກັນເປັນທີ່ຮຽບຮ້ອຍເນາະພີ່ນ້ອງເນາະ. ຄ່ຳມືດຕື່ນຕາແດ່ຈັກໜ້ອຍເດີເນາະ ຊ່ວງນີ້ກໍຟ້າຝົນກໍຕົກແທ້ຕົກວ່າ ກໍໄດ້ຄ່ຳໄວແດ່ຈັກໜ້ອຍເນາະ. ພຸ້ນແຫຼະ ທາງນ້ອງກັນກໍບໍ່ແມ່ນລືມແລ້ວບໍ່ຈັກພີ່ນ້ອງເນາະ ເພາະວ່າບໍ່ໄດ້ເຂົ້າມາ ມີພີ່ນ້ອງ FC ກໍຖາມມາຫຼາຍຢູ່ເນາະ. ເອົາ ດຽວພູດຄຸຍຖາມທາງນ້ອງເພິ່ນກ່ອນ ເພາະວ່າກໍບໍ່ໄດ້ເຂົ້າມາແຕ່ເຫິງແລ້ວເນາະພີ່ນ້ອງເນາະ. ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພົບເຈີກັນອີກຄືເກົ່າຄືເດີມພີ່ນ້ອງເນາະ. ຖືວ່າເປັນອີກຊ່ອງທາງໜຶ່ງທີ່ໃຫ້ພີ່ໃຫ້ນ້ອງຕິດຕາມອັບເດດ ຫຼືວ່າໄປທຸກສະຖານທີ່ທີ່ເຮົາອັບເດດເນາະ. ຖືວ່າເປັນອີກຊ່ອງທາງໜຶ່ງໃຫ້ພີ່ໃຫ້ນ້ອງຕິດຕາມ ແລ້ວກໍເປັນກຳລັງໃຈເດີພີ່ນ້ອງເດີເນາະ. ເອົາ ນີ້ແຫຼະ ໄປ ເອົາໄປເບິ່ງນຳກັນພີ່ນ້ອງເອີຍ. ໂອ້ ໜຶ້ງເຂົ້າໜຶ້ງນ້ຳແລ້ວບໍ່ເນາະ? ເອົາ ມາແບບເລັ່ງດ່ວນນີ້ເດ້ພີ່ນ້ອງເນາະ ເພາະວ່າມັນຄ່ຳມັນມືດແລ້ວມັນ ໂອ້ ປົກກະຕິແທ້ນີ້ເນາະ. ເປັນຈັ່ງໃດເນາະ? ໄດ້ຫຍັງເອື້ອຍ? ຮະ? ໄດ້ຫຍັງກິນ? ໂດຍໆ ເອົາ ສະບາຍດີທາງນ້ອງກັນ. ໂອ້ ບໍ່ໄດ້ມານານນີ້ເນາະ ບໍ່ຊຽງກະ ເຮັດຫຍັງກິນລູກ? ຫຶ ເບິ່ງບໍ່ຊຽງນີ້ໄມ້ກ່ອນ ກິນໜໍ່ໄມ້ ກິນໜໍ່ໄມ້. ໂດຍ. ໂອ້ ກິນໜໍ່ໄມ້ກັບເຂົ້າຊັ້ນບໍ່? ໂດຍ. ໜຶ້ງຮຽບຮ້ອຍແລ້ວເຂົ້າເນາະ? ໜຶ້ງແລ້ວ ໜຶ້ງຮຽບຮ້ອຍແລ້ວ. ໂດຍ. ເອົາ ເຈົ້ານັ່ງນີ້ກ່ອນກໍໄດ້ ນັ່ງລົງນີ້ກ່ອນກໍໄດ້. ໃສອັນນ້ອງເຈົ້າເດ້ ສະມາຍາມໃດຄືບໍ່ເຫັນຈັກເທື່ອ? ຢູ່ເຮືອນນ້ອງຂ້ອຍ ຢູ່ເທິງນີ້ບໍ່? ໂດຍ. ໂອ້ ເພິ່ນບໍ່ຢ້ານບໍ່ມື້ນີ້? ບໍ່ຮູ້ລະ. ຮະ ໃສ ຢູ່ໃສ? ຢູ່ເຮືອນ. ເອີ້ນລົງມາເບິ່ງຢູ່ຫະ. ຫຼານໄດ້ໃສ? ມັນຢ້ານ. ຮະ? ມັນຢ້ານ. ຢ້ານຫຍັງ? ໃຫ້ເອີ້ນເບິ່ງຢູ່ຫາ ລົງມາເບິ່ງຢູ່. ຫຼານ ຢາກກິນຂະໜົມເດ້. ໂອ້ ຢ່າໄປສຽງ ຫຼານເອີຍ ຈະໄກດາ. ໃສ? ມັນເວົ້າວ່າບໍ່ຢາກ ບໍ່ຢາກລົງ. ບໍ່ຢາກລົງ? ໂດຍ. ໂອ້ຍ ບໍ່ຢາກລົງກໍບໍ່ໄດ້ກິນຂະໜົມແລ້ວມື້ນີ້ເນາະ. ຊ່ວງນີ້ເຮັດຫຍັງລະ? ເສຍຫຍ້າ. ເສຍຫຍ້າ? ໂດຍ. ຫຍ້າຫຍັງຫັ້ນນະ? ເສຍຫຍ້າ ຫຍ້າເຂົ້າ. ເຂົ້າຈ້າງ ເສຍຫຍ້າ ເສຍຫຍ້າເຂົ້າ. ໂດຍ. ຂອງໄປຮັບຈ້າງແບບນີ້ແມ່ນບໍ່? ໂດຍ. ອໍ ອັນຂອງເຈົ້າໄດ້ສະ ບໍ່ໄດ້ເຮັດບໍ່ລູກ? ບໍ່ໄດ້ເຮັດ. ເດີໆ ເອົາ ນັ່ງ ນັ່ງ ນັ່ງຈັບດີເດີ ໂອເຄ ບໍ່ໄດ້ໄປຫາໜໍ່ໄມ້ຂາຍບໍ່ຊ່ວງນີ້? ບໍ່ໄດ້ໄປຫາ ຫາໜໍ່ໄມ້ກິນມື້ເຊົ້ານີ້. ຫາໜໍ່ໄມ້ກິນ? ໂດຍ. ອໍ ບໍ່ໄດ້ຫາຂາຍແລ້ວດຽວນີ້? ບໍ່ໄດ້ຫາ. ໃຊ້ເສື້ອຜ້າມີຈັກໂຕລະ? ມັນປຽກແລ້ວ. ອັນບໍ່ຊຽງເອົາມາໃຫ້ຕອນນັ້ນເດ້ຊະ ແມ່ນບໍ່? ແມ່ນໂຕນີ້ບໍ່? ບໍ່ແມ່ນ. ຄົນລະໂຕແລ້ວເນາະ. ໂດຍ. ຝົນຕົກໄດ໋ມື້ນີ້ກໍເນາະ ຮົ່ວບໍ່ເຮືອນເຈົ້າ? ຮົ່ວ. ຮົ່ວແຮງ. ໂດຍ. ອັນແມ່ເຈົ້າໄດ້ສະເຮັດຫຍັງຊະຊ່ວງນີ້ນະ? ເຮັດກິນໜໍ່ໄມ້. ບໍ່ແມ່ນ ເຮັດວຽກເຮັດງານໃນຊ່ວງນີ້ນະ ເຮັດວຽກຫຍັງ? ເສຍຫຍ້າເຂົ້າຮັບຈ້າງ. ວັນເທົ່າໃດເສຍຫຍ້າຮັບຈ້າງ? ວັນໜຶ່ງ 100,000. ວັນລະແສນ? ໂດຍ. ໂອ້ ວັນລະແສນ ສອງມື້ກໍ 200,000 ເນາະ. ໂດຍ. ຄັກຢູ່ ຄັກຢູ່ ພີ່ນ້ອງເອີຍເນາະ. ເອົາ ດຽວລຸກມາພີ້ກໍໄດ້ ດຽວມັນຊິມືດ ພີ່ນ້ອງເອີຍ. ດຽວໄປເອົາເຄື່ອງຢູ່ໃນຫຼັງລົດບໍ່ຊຽງ ມີຢູ່ກ່ອງໜຶ່ງເດີ. ໂດຍ. ດຽວຂຶ້ນມາ ດຽວເຮົາເບິ່ງນຳກັນເນາະ. ໂດຍ. ໄປລະ ໄປ. ໂອ້ ບໍ່ມີຫຍັງລູກເດີ ບໍ່ມີຫຍັງ ເພິ່ນມາຫຼິ້ນນຳ ພີ່ນ້ອງເອີຍ ເຕັມຢູ່. ໄປ ມາ ດຶງເອົາລະ ຢູ່ໃນເທິງພຸ້ນລະ ໄປ ເອົາ. ໂຕເປັນກ່ອງຫັ້ນລະ ໂຕເປັນກ່ອງ ເອົາລົງມາເລີຍ ມືດໄວດອກນີ້ເນາະ. ເນາະ ຄ່ຳມືດນີ້ກໍຍັງບໍ່ນອນເນາະ. ເອົາ ໄປ ເອົາຂຶ້ນໄປເບິ່ງເທິງເຮືອນພຸ້ນລະ ເປັນຈັ່ງໃດເນາະ. ໂອເຄ ເອົາ ມີຢູ່ກ່ອງໜຶ່ງຫັ້ນແຫຼະ. ໂອ້ ບໍ່ຫັກບໍ່ບັນໄດນີ້? ຮະ? ໂອ້ ເອົາພີ້ກໍໄດ້ລະ ນີ້ ມາໃກ້ໆພີ້ກໍໄດ້. ໂອເຄ ເອົາ ດຽວແກະເບິ່ງຢູ່ຫະ ມີຫຍັງແດ່? ໃສ່ນ້ອງເຈົ້າ ຮະ? ໂອ້ຍ ເບິ່ງກ່ອນ ເບິ່ງຊອງ ເບິ່ງຄົນຂີ້ຢ້ານກ່ອນ. ໃສ ໃສລະ? ຮະ? ໃສເອື້ອຍ? ເອີຍ ມາເບິ່ງເສື້ອງາມໆນີ້ເດີ. ເອົາເອື້ອຍ ເອົາ ນັ່ງລົງ ເອົາ ມາເບິ່ງເສື້ອ. ຢ່າລາວຫຼອກ ຢ່າລາວຫຼອກ ໃຫ້ລາວຫຼິ້ນຢູ່ຫັ້ນແຫຼະ. ເອົາເນາະ ໂອ້ ເອົາ ເລືອກເບິ່ງຢູ່ຫະ ມີ ເອົາມາເບິ່ງຢູ່ ມີຫຍັງແດ່? ໂອ້ ພໍດີບໍ່ເອື້ອຍ? ເອົາ ເລືອກເບິ່ງ ເລືອກເບິ່ງ. ຄືມືດແທ້ ບໍ່ໄຕ້ໃນໄຟນີ້? ບໍ່ມີໄຟ. ຮະ? ບໍ່ມີໄຟ. ມີໄຟ? ໂດຍ. ໂອ້ຍ ເນາະ ງຸ່ມທ້າວເດ້ນີ້ເນາະ. ກິນເຂົ້າກິນນ້ຳກໍຕ້ອງກິນແຕ່ເວັນເດ້ນີ້. ໂດຍ. ເອົາ ເລືອກເບິ່ງ ແມ່ນເບິດຫັ້ນແຫຼະ ມອບໃຫ້ເບິດເລີຍຫັ້ນແຫຼະ. ແຕ່ວ່າເບິ່ງວ່າມັນມີຫຍັງແດ່. ຊ່ຳຊິໃສ່ບາດນີ້ເນາະ. ໂດຍ. ໃສ່ແລ້ວກໍຊັກ ຊັກແລ້ວກໍໃສ່ເດີ. ໂດຍ. ບໍ່ຂີ້ຄ້ານເດີເຮີ້ຍເນາະ. ເສື້ອກ້າມ ມີຫຍັງແດ່ເອື້ອຍ? ໃສຄືງຽບແທ້? ຮະ? ໃສເບິ່ງຢູ່ ມີຫຍັງແດ່? ໂອ້ ສົ້ງເນາະ ວ່າຫຍັງຊັ້ນນະ? ແພ. ຖົງຊຸບມືບໍ່? ບໍ່ແມ່ນແພ. ອັນນີ້ກຳພ້າພໍ່ພີ່ນ້ອງເນາະ. ເຂົ້າກິນບໍ່ມີ ເພິ່ນໃຫ້ໝົດ. ເຂົ້າກິນເບິດແລ້ວ? ໂດຍ. ອ້າວ ເປັນໄດຊະເນາະ. ກິນບໍ່ມີ ເບິດຄັກແນ່ເລີຍບໍ່? ໂດຍ. ເອົາ ເລືອກເບິ່ງ ຊິມີຫຼາຍໂຕຢູ່ດອກ ລອງໃສ່ເບິ່ງຢູ່ຫາ ທາງອັນນ້ອງໆ ລອງ ມັນມີໂຕງາມບໍ່ ລອງໃສ່ເບິ່ງຢູ່ລູກ ລອງເບິ່ງ ຈະລອງໃສ່ເບິ່ງ ເອົາສວມໃສ່ເບິ່ງຢູ່ ພໍດີບໍ່? ເຮືອນລະປຽກໝົດ ຝົນຕົກ. ມືດກໍມືດເນາະ. ຍຸງມີຫຼາຍຢູ່ບໍ່ ຍຸງນີ້? ຫຼາຍ. ມັນກັດຢູ່ບໍ່? ກັດ. ເອົາລອງໃສ່ເບິ່ງ ຕົວໃດທີ່ມັນຄືກໍລອງໃສ່ເບິ່ງ ແລ້ວຈັ່ງເລືອກຄັດເບິ່ງ. ອັນວ່າເສື້ອເດັກນ້ອຍ ຄັນວ່າຊຸມເຈົ້າໃສ່ບໍ່ໄດ້ ເອົາໄປໃຫ້ຫຼານເຈົ້າກໍໄດ້ເດີ. ໂດຍ. ຫຼານເຈົ້າຜູ້ຈະອຸ້ມມາມື້ນັ້ນແຫຼະ. ເອົາເສື້ອຜ້າມາໃຫ້ລາວພີ່ນ້ອງເນາະ ພໍໄດ້ໃສ່ ພໍໄດ້ໃສ່ເຮັດວຽກເຮັດງານ. ນີ້ສົ່ງເດັກນ້ອຍນີ້ເອົາໄປໃຫ້ຫຼານກໍໄດ້ນີ້. ໂດຍ. ໃສ່ມີໂຕນັ້ນຢູ່ບໍ່? ລອງໃສ່ເບິ່ງຢູ່ຫັ້ນ. ຢາກຊຶມແດ່ຈັກໜ້ອຍເດ້ພີ່ນ້ອງເນາະ. ໂອ້ຍ ພາກັນເມືອລູກເດີ ບໍ່ມີຫຍັງດອກເດີ. ໝົດລູກເອີຍ. ເອົາເສື້ອເດັກນ້ອຍນະ ແຍກ ຄັດແຍກໄວ້ ເອົາຄັດແຍກໄວ້ໃຫ້ອັນທາງຫຼານເຈົ້າກໍໄດ້. ເລືອກເອົາເສື້ອເດັກນ້ອຍນີ້ໃສ່ກ່ອງນີ້ກໍໄດ້. ໃຊ່ເນາະ ອັນນີ້ບໍ່ໜໍ່ໄມ້ນະ? ໂດຍ. ແກງກິນ. ເອົາ ກິນ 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 ພາກັນເອົາໄວ້ກິນ. ປາກບໍ່ມີເງິນ. ໄກຢູ່ ຍັງວ່າໄປຮັບຈ້າງຢູ່ ບໍ່ແມ່ນບໍ່? ຮັບຈ້າງ ຊື້ເຂົ້າກິນ. ຮັບຈ້າງແຫຼະເນາະ ໄດ້ມື້ລະແສນຢູ່. ເອົາ ພໍໄດ້ເຂົ້າ 3-4 ໂລ ມື້ລະ ເອົາ ອົດເອົາຫັ້ນແຫຼະ. ຕົວນ້ອຍກໍເອົາລົງໃສ່ກ່ອງນີ້ລະ ແລ້ວຈັ່ງເອົາໄປໃຫ້ໃຜກໍໄດ້. ເອົາຕົວນ້ອຍນະລົງນີ້ເອື້ອຍ ຕົວໃຫຍ່ນະເອົາໄປໄວ້ພຸ້ນ ມັນຈັ່ງບໍ່ປົນກັນ. ໂອ້ຍ. ຮະ ງາມຢູ່ບໍ່? ດີໃຈຢູ່ບໍ່? ດີໃຈຢູ່ບໍ່ໄດ້ເສື້ອນີ້? ຮະ? ບໍ່. ບໍ່ດີໃຈ. ເອົ້າ ມາຊ່າງວ່າແນວນີ້ແທ້ນີ້. ເປັນນີ້ໄດ້ລະ ຄືວ່າບໍ່ດີໃຈ? ຮະ? ບໍ່ ບໍ່ດີໃຈບໍ່ ເຈົ້າເວົ້ານະ? ບໍ່ດີໃຈ ຂ້ອຍບໍ່ຖືກ. ຮະ? ຂ້ອຍບໍ່ຖືກ ຂ້ອຍບໍ່ດີໃຈ. ເສື້ອມັນບໍ່ພໍດີເຈົ້າຊັ້ນບໍ່? ໂດຍ. ກໍເລີຍບໍ່ດີໃຈ. ໂດຍ. ໃຊ່ ມັນຄືມີໂຕຢູ່ໃນນີ້ນີ້ ບໍ່ແມ່ນນີ້ບໍ່ ເສື້ອມັນມີຫຼາຍໂຕຢູ່. ຂ້ອຍບໍ່ມັກ. ຮະ? ຂ້ອຍບໍ່ມັກ. ເຈົ້າບໍ່ມັກ? ໂດຍ. ເອົ້າ ຊ່າງວ່າແທ້ນີ້ເນາະ. ເອົ້າ ອັນເຂົ້າແລ້ວຊະ ຂ້ອຍແບບນີ້ເຮັດແນວໃດຊະເນາະ. ເພາະວ່າເສື້ອນີ້ເພິ່ນກໍໃສ່ກ່ອງມາແບບນີ້ກໍຄັດແຍກເບິ່ງຫັ້ນແລ້ວລູກ ເຮັດແນວໃດ. ອັນຢູ່ໃນພຸ້ນກໍມັນກໍບໍ່ມີເດ້ບໍ່? ມັນບໍ່ງາມເດ້ບໍ່? ໂດຍ. ບໍ່ຖືກໃຈຈັກໂຕຊັ້ນບໍ່? ໂດຍ. ຕາຍຄັກບາດນີ້ ຈົບຂ້ອຍແລ້ວບາດນີ້ເນາະ ເຮັດແນວໃດຊະນີ້. ບໍ່ຮູ້ໄວ້ ແນວໃດເອື້ອຍ? ອັນ ໂຕທາງໃນພຸ້ນແຫຼະຊະ ມັນບໍ່ມີບໍ່? ໂດຍ. ພໍໄດ້ເອົາໄປໃສ່ອັນ ໄປໄຮ່ໄປສວນຫັ້ນແຫຼະ. ໂດຍ. ມັນເປັນເສື້ອມືສອງເດ້ ມັນບໍ່ແມ່ນເສື້ອຈາກຊື້ໃໝ່ໂລດໃດ. ໂດຍ. ເສື້ອນະເພິ່ນໃສ່ມາແລ້ວ ແຕ່ວ່າເພິ່ນຄັດແຍກມາໃຫ້. ບໍ່ງາມບໍ່ເອື້ອຍ? ງາມຢູ່ບໍ່? ນີ້ເດ້ ສົ້ງນີ້ເຈົ້າໃສ່ໄດ້ຢູ່ບໍ່ນີ້? ກໍນີ້ເດ້ນີ້ ເອົາໃສ່ນີ້. ລອງໃສ່ເບິ່ງຢູ່ຫາເຈົ້ານະ ລອງສວມໃສ່ເບິ່ງຢູ່. ພໍດີແລ້ວນີ້. ນີ້ເສື້ອນີ້ກໍໃສ່ໄດ້ນີ້. ອ້າວ ບາດນີ້ເນາະ ເຮັດແນວໃດຊະນີ້ເນາະ ບໍ່ຖືກໃຈຈັກໂຕເລີຍ. ໂດຍ. ຂ້ອຍກໍຂັດແຍກ ຈັກຊິເວົ້າແນວໃດແລ້ວພີ່ນ້ອງເອີຍເນາະ ເພາະວ່າເສື້ອເພິ່ນຝາກມາໃຫ້ແຫຼະ. ກໍໄຄກວ່າເຮົາບໍ່ມີໃສ່ຢູ່ລະວະລະ. ເຈົ້າ ອັນນີ້ບໍ່ ເຮັດແນວໃດຊະ ບໍ່ເອົາບໍ່? ເອົາ. ຮະ? ເອົາ. ເອົາໄວ້ ອັນໂຕເສື້ອນ້ອຍກໍເອົາໄວ້ໃຫ້ທາງຫຼານເຈົ້າກໍໄດ້ເດີ. ໂດຍ. ໂດຍ. ອັນລູກເຈົ້າແມ່ນບໍ່ອ້າຍ? ບໍ່ ລູກເຈົ້າມີລູກຊາຍຢູ່ບໍ່? ມີ ອາກາຕາ. ຈັກປີ? ປະມານ 4 ປີ. 4 ປີ. ນີ້ເດ້ ຢູ່ໃນເທິງນີ້ ເຈົ້າຂຶ້ນມາເລືອກເບິ່ງກໍໄດ້. ອ່ະ ໄປ ຂຶ້ນໄປເອົາເລີຍ. ເພາະວ່າອັນທາງນ້ອງເພິ່ນບໍ່ມີເສື້ອຖືກໃຈກັນ ແຕ່ວ່າເຈົ້າເອົາເສື້ອເດັກນ້ອຍນະ ເມືອໃຫ້ລູກເຈົ້າເມືອຊັກ. ໄປ ຂຶ້ນໄປເບິ່ງກໍໄດ້. ໂອ້ ຄ່ອຍເດ້ ຮັກໄດ້ເນາະ. ອັນແລກມັນເສື້ອເດັກນ້ອຍ ແລ້ວຢູ່ໃນຫັ້ນແຫຼະ ເລືອກເບິ່ງ. ນີ້ບໍ່ກະຕາ. ຫັ້ນເດ້ ນີ້ ເລືອກເອົາອອກມາໂລດ. ວ່າທາງນ້ອງກັນລາວ ອັນທາງນ້ອງກັນນີ້ບໍ່ມີຈັກໂຕຖືກໃຈເລີຍແມ່ນບໍ່ລະ? ໂດຍ. ເອົາ ບໍ່ເປັນຫຍັງ ສະເລືອກເອົາເສື້ອນີ້ໃຫ້ທາງອັນເຈົ້າເປັນນ້າບ່າວລາວເດ້ເນາະ. ໂດຍ ໂດຍ ໂດຍ. ໂອເຄ ອ້າຍ ເອົາເລືອກເອົາໂລດ ເອົາໃຫ້ລູກເຈົ້າຫັ້ນແຫຼະ. ນະວ່າຄົນສະໂປໄມ ນະເດ້ ເອົາສະໂປໄມ ຊີ້ແຫຼະພີ່ນ້ອງເອີຍເນາະ ເພາະວ່າເສື້ອກໍ ເຮົາກໍບໍ່ເຄີຍເຈີແບບນີ້ຈັກເທື່ອ ເອົາມາແຈກສ່ວນຫຼາຍເຂົາເຈົ້າເອົາເບິດເລີຍ ແຕ່ທາງນ້ອງເພິ່ນບັດຕິແບບນີ້ກໍບໍ່ຈັກຄຳຊິເວົ້າແລ້ວນີ້ເນາະ. ໂດຍ ໂດຍ ໂອເຄເອື້ອຍ ຫັ້ນແຫຼະ ເຂົ້າມີຊ່ຳນັ້ນກໍມີລະ ເຮົາບໍ່ຕ້ອງໃຫ້ເຮົາເບິ່ງຫຼອກ. ຫັ້ນແຫຼະ ເລືອກເອົາເບິດໂລດອ້າຍເດີ. ເອົາເມືອແລ້ວກໍເມືອຊັກກ່ອນ ພໍໄດ້ໃສ່ຫັ້ນແຫຼະ ໄປຊື້ນີ້ກໍເບິດຫຼາຍ. ນະ ອາສະໂປແມນ ອັນອາວາ. ນີ້ເດ້ ສົ່ງນີ້ ນີ້ເຈົ້າໃສ່ໄດ້ເດ້ນີ້. ບໍ່ ອັນທາງນ້ອງນ້ອງກັນນີ້ ນ້ອງເຈົ້າກໍມີຢູ່ ດຽວນີ້ຢູ່ໃນແຈພຸ້ນ ບໍ່ອອກມາເລີຍ. ເດ້ ກໍເລືອກໄວ້. ເອົາເລືອກເອົາໄວ້ ເອົາໂລດ ເອົາໄປໃຫ້ລູກເຈົ້າ. ແຕ່ວ່າເສື້ອນີ້ມັນເປັນເສື້ອມືສອງໄດ້ເດີ. ມັນບໍ່ແມ່ນເສື້ອໃໝ່ຊື້ຈາກຮ້ານໃດ. ນີ້ເສື້ອຜູ້ໃຫຍ່ເພິ່ນຢູ່ຝັ່ງໄທ ແລ້ວເພິ່ນເກັບ ແລ້ວເພິ່ນຝາກມາໃຫ້. ເພິ່ນວ່າໃຫ້ຄອບຄົວໃດກໍໄດ້ ແລ້ວແຕ່ຫັ້ນນະ ກໍເລີຍນີ້ແຫຼະເນາະ. ນີ້ກໍຄືກັນນະ. ແຕ່ຫຼານເອີຍ. ອັນນີ້ເອື້ອຍເຈົ້າເນາະ. ໂດຍ ເອື້ອຍແທ້ໆນີ້ບໍ່? ເອື້ອຍແທ້. ໂອເຄ ໂອເຄ ເຮັດຜູ້ດຽວມັນ ນະ. ເອົາໃສ່ ເຈົ້າໄດ້ຫຼາຍແລ້ວບໍ່? ມີຈັກໂຕ? ຫຼາຍແລ້ວ. ໂອເຄ ເອົາຫັ້ນແຫຼະເດີອ້າຍເດີ. ເອົາຫັ້ນແຫຼະ ເອົາເມືອໃສ່ໃຫ້ລູກໃຫ້ເຕົ້າເດີ. ໂດຍ ໂດຍ ບໍ່ເປັນຫຍັງອ້າຍ ໂດຍ ໂດຍ. ທາງນ້ອງກັນເຮົາເນາະ ໄທ ໄທກໍບໍ່ມີ. ບໍ່ມີເດ້ ເຮັດແນວໃດຊະ ມັນບໍ່ມີເນາະ. ມັນກໍມືດນີ້ແຫຼະພີ່ນ້ອງເອີຍ ມັນບໍ່ມີໄຟເນາະ. ຍາມຝົນຕົກນີ້ໝົດ ນອນຢູ່ນີ້ໝົດ ບໍ່ນອນ ນອນຢູ່ນີ້ບໍ່ໄດ້ ຝົນຕົກແບບໝົດ. ນີ້ແຫຼະແປກ ອັນນ່າ ທາງນ້ອງກັນນີ້ບໍ່ມີຈັກໂຕເລີຍບໍ່? ໂດຍ. ບັດນີ້ຊິເຮັດແນວໃດບັດນີ້? ເອົາໄວ້ບໍ່ເສື້ອ? ບໍ່ໄດ້ນອນ. ເສື້ອນີ້ຊິເອົາໄວ້ຢູ່ບໍ່ເອື້ອຍ? ເອົາຢູ່ລະວ່າ? ເອົາໄວ້ແຫຼະ. ຮະ? ເອົານຸ່ງ ເອົາໄວ້ຢູ່ບໍ່? ໂດຍ. ຫັ້ນແຫຼະ ເອົາໄວ້ກໍຄືເຮົາເວົ້າແຫຼະ ຄັນວ່ານັ້ນກໍຂັດ ແລ້ວກໍເອົາ ມີພີ່ນ້ອງກໍແບ່ງໃຫ້ເພິ່ນເດີອ້າຍເດີ. ໂດຍ. ເພາະວ່ານ້ອງກັນລາວບໍ່ມີໂຕເສື້ອທີ່ຖືກຈັກໂຕເລີຍ ລາວເວົ້າ ລາວບໍ່ມັກ. ມັນບໍ່ແມ່ນເສື້ອໃໝ່ນະ ຄືເວົ້າຫັ້ນແຫຼະພີ່ນ້ອງເອີຍ. ບໍ່ຕິທາງນ້ອງເພິ່ນເນາະ ໃໝ່ບໍ່ໃໝ່ກໍຄືເວົ້າຫັ້ນແຫຼະ ມັນກໍ ເຮົາກໍເຂົ້າໃຈຢູ່ ມັນເປັນເສື້ອມືສອງ. ກໍຕ່າງກັນນະ. ໂອ້ຍ ມີໃສ່ນະດີແລ້ວພີ່ນ້ອງເອີຍເນາະ. ເອົາ ມີແຕ່ວ່າອັນນີ້ແຫຼະ ອັນ ເອົາໄວ້ເດີ ເດີ. ໂດຍ. ເອົາໄວ້ແລ້ວກໍເອົາໄວ້ແຈກໃຫ້ຄົນອື່ນກໍໄດ້ ຫຼືວ່າ ຄັນວ່າເຈົ້າບໍ່ເອົາ ຫຼືວ່ານັ້ນ ຄັນບໍ່ເອົາ ເຮົາກໍເອົາຂຶ້ນລົດໃຫ້ເຮົາ. ຮະ? ເອົາແຫຼະ. ເອົາຢູ່ບໍ່? ເອົາກໍເກັບໄວ້ແລ້ວ ເອົາໄວ້ຊັກ ໄວ້ນຸ່ງໄປໃສ່ ໄປໄຮ່ໄປຫຍັງ ໃຫ້ມັນໂຕງາມນະ ມັນບໍ່ມີ. ເອົາ ດຽວແປັບໜຶ່ງເດີ ເອົາຂະໜົມມາໃຫ້ທາງນ້ອງເພິ່ນກ່ອນ ຄ່ຳແລ້ວນີ້ພີ່ນ້ອງ. ເອົາ ຕາມນັ້ນແຫຼະເນາະ ເປັນຈັ່ງໃດ? ເອົາລະ ຂະໜົມລະ. ຂອບໃຈ. ເອົາ ບໍ່ເປັນຫຍັງ ເອົາຂະໜົມກໍໄດ້ມື້ນີ້ເດີ. ໂດຍ. ບໍ່ເປັນຫຍັງ ເສື້ອບໍ່ ອັນນີ້ກໍເອົາໄວ້ໃສ່ຄົນອື່ນເນາະ. ຈັບບໍ່ໄດ້ ລົມ. ມີຫຍັງກໍ ເອົາເສົາເຮືອນຍັງຫັກແຫຼະ. ຫັກກໍຄ່ອຍເດີເຮີ້ຍ ລະມັດລະວັງເດ້ເນາະ ຕົກມານີ້ເຈັບອີກເດ້ ເຮັດນີ້ໄດ້ຊະ. ໄປຫັ້ນແຫຼະ ມີແຕ່ວ່າຕາມນັ້ນເດີຫຼ້າເດີ ເອົາໄວ້ເດີອ້າຍເດີ ເສື້ອນີ້ແຫຼະ. ໂດຍ ເຮົາຊິເດີນທາງກ່ອນບັດນີ້ເດີ. ຂອບໃຈເດີ. ໂດຍ ເອົາ ບໍ່ເປັນຫຍັງຫຼ້າ ມື້ໜ້າມື້ໃດຖ້າວ່າມີໃໝ່ກໍຈັ່ງວ່າກັນເນາະ. ອັນນີ້ກໍລອງຂັດເບິ່ງ ໂຕໃດໃສ່ໄດ້ກໍໃສ່ ໂຕໃດໃສ່ບໍ່ໄດ້ກໍບໍ່ໃສ່ ກໍບໍ່ໄດ້ ອັນນີ້ເນາະ. ໂດຍ. ເພາະວ່າບໍ່ຊຽງບຸກເຂົ້າມານີ້ ເພາະວ່າມັນທາງມັນກໍຍາກແດ່ ກໍເພາະວ່າຢາກເອົາເສື້ອມາໃສ່ໃຫ້ໃສ່ຫັ້ນແຫຼະ ແຕ່ວ່າບໍ່ຖືກໃຈກໍບໍ່ເປັນຫຍັງ ກໍເອົາໄວ້ໃຫ້ຄົນອື່ນໃສ່ກໍໄດ້ເດີ. ທາງນ້ອງເພິ່ນນີ້ແຫຼະພີ່ນ້ອງເນາະ. ໂດຍ. ເອົາ ໂອເຄ ສະຫຼະ ເອົາ ສະບາຍດີເດີ. ສະບາຍດີ. ໂອ້ຍ ໂດຍ ເອົາໄມ້ມາໃຫ້ບໍ່ຊຽງແດ່. ໄປບັດນີ້ເດີ ຄ່ຳມືດແລ້ວເນາະ. ມືດແລ້ວ. ໄປ ນີ້ແຫຼະພີ່ນ້ອງເນາະ ຢູ່ນຳກັນສາມແມ່ລູກ ເປັນແມ່ໝ້າຍເນາະ ແຕ່ວ່າຫຼັກໆກໍຄືບໍ່ຊຽງເຂົ້າມາກ່ອນໜ້າ ກໍຄືເນັ້ນເລື່ອງເສື້ອຜ້າໜ້າແພ ເສື້ອຜ້າໜ້າແພນີ້ພີ່ນ້ອງເອີຍ ໄດ້ບຸກເຂົ້າມາໃນທາງເຂົ້າມານີ້ກໍຍາກນີ້ ບືນຂີ້ຕົມບໍ່ແມ່ນງ່າຍເນາະ. ພໍເຂົ້າມາກະບໍ່ຕີນ້ອງເພິ່ນເນາະພີ່ນ້ອງເນາະ ເພາະວ່າເຮົາກໍຫ້າມບໍ່ໄດ້ ບໍ່ມີເສື້ອຖືກໃຈຈັກໂຕ ວ່າເຮົາຕັ້ງແຕ່ມອບເສື້ອຜ້າໜ້າແພມາກໍບໍ່ເຄີຍເຈີແບບນີ້ເນາະ. ກໍບໍ່ເປັນຫຍັງເນາະພີ່ນ້ອງເນາະ ເສື້ອຜ້າໜ້າແພກໍຍັງຢູ່ນຳເພິ່ນນັ້ນແຫຼະ ໃຫ້ເພິ່ນໄປແຈກຈ່າຍພີ່ນ້ອງຕໍ່ ໃຫ້ລາວຄັດເລືອກເອົາເນາະ ແຕ່ວ່ານ້ອງເພິ່ນເຂົ້າໃຈ ເພິ່ນຄິດວ່າເສື້ອແບບໃໝ່ໆຫັ້ນນະພີ່ນ້ອງເນາະ. ເອົາ ບໍ່ເປັນຫຍັງເນາະພີ່ນ້ອງເນາະ ດຽວຈັ່ງໃດກໍວ່າຄຸຍນຳກັນເນາະ. ຄລິບນີ້ກໍຊິໄດ້ລ່ຳລາ ດຽວກໍເດີນທາງກ່ອນ ບັດນີ້ຫາເຂົ້າຫ້ອງພັກທີ່ພັກທີ່ນອນກ່ອນ ບັດນີ້ພີ່ນ້ອງເນາະ ຫາກິນເຂົ້າກິນນ້ຳກ່ອນເນາະ. ເອົາ ຢູ່ດີມີແຮງ ລ່ຳລວຍເບິດສູ່ຄູ່ສູ່ຄົນເດີເນາະ. ຂອບມຸກຂອບໃຈທາງແມ່ໃຈດີຈາກຝັ່ງໄທເຮົາຫຼາຍໆເນາະພີ່ນ້ອງເນາະ ທີ່ມີເສື້ອຜ້າໜ້າແພຝາກມາເນາະ. ທາງແມ່ເພິ່ນກໍວ່າລອບນີ້ອາດຈະເປັນເສື້ອແບບທຳມະດາ ແຕ່ວ່າລອບໜ້າອາດຈະເປັນເສື້ອແບບດີໆແດ່ຈັກໜ້ອຍ. ລອບນີ້ເພິ່ນລອງຝາກເບິ່ງຫັ້ນນະພີ່ນ້ອງເນາະ ລອງຝາກເບິ່ງວ່າຊິຝາກມາໄດ້ບໍ່. ແຕ່ວ່າອັນນີ້ມັນກະໃຊ້ເວລານານ 2 ອາທິດປາຍເພື່ອຊິໄດ້ກະເນາະ. ເພາະວ່າການສົ່ງການຫຍັງມັນກະໃຊ້ເວລາ. ໄປເນາະ ຄລິບນີ້ບາຍບາຍເດີພີ່ນ້ອງເດີ ສະບາຍດີ.